ປະກາດຮັບສະໝັກພະນັກງານ. ບໍລິສັດປ້ອງຊິນລາວຈຳກັດຜູ້ດຽວ ມີຄວາມຕ້ອງການພະນັກງານຫຼາຍຕຳແໜ່ງ ເປັນຕົ້ນ ພະນັກງານຫ້ອງການ, ພະນັກງານຜະລິດ ແລະ ພະນັກງານພະແນກສະໜັບສະໜູນ. ລາຍລະອຽດດັ່ງນີ້: ພະແນກຫ້ອງການ ຕ້ອງເປັນຜູ້ທີ່ສຳເລັດການສຶກສາຕັ້ງແຕ່ວິທະຍາໄລຂຶ້ນໄປ, ສາມາດນຳເສີພາສາອັງກິດ ແລະ ພາສາຫວຽດນາມໄດ້. ພະນັກງານຜະລິດຕ້ອງຜ່ານການຝຶກອົບຮົມດ້ານເຕັກນິກ ແລ້ວຈຶ່ງຈັດສັນເຂົ້າປະຈຳການໜ້າງານ. ເງື່ອນໄຂ ແລະ ມາດຖານ: ຕ້ອງເປັນເພດຍິງ ອາຍຸ 15 ຫາ 30 ປີ, ສຸຂະພາບດີ, ຂະຫຍັນ, ມີຄວາມຮັບຜິດຊອບ, ບໍ່ຈຳກັດວຸດທິການສຶກສາ, ບໍ່ຈຳເປັນຕ້ອງມີປະສົບການ ເພາະຈະມີຄູສອນ ຫຼື ຝຶກອົບຮົມກ່ອນເຂົ້າປະຈຳໜ້າງານ. ຖ້າມີປະສົບການຈະໄດ້ຮັບການພິຈາລະນາເປັນພິເສດ. ເຮັດວຽກມື້ໜຶ່ງ 8 ຊົ່ວໂມງ, ວັນຈັນຫາວັນສຸກ, ພາກເຊົ້າເລີ່ມຕັ້ງແຕ່ເວລາ 8 ໂມງຫາ 12 ໂມງ, ພາກບ່າຍເລີ່ມແຕ່ເວລາ 13 ໂມງຫາເວລາ 17 ໂມງ, ສຳລັບວັນເສົາເລີກວຽກ 16 ໂມງ. ນອກຈາກນີ້, ທາງບໍລິສັດຍັງມີນະໂຍບາຍພິເສດໃຫ້ກັບພະນັກງານ ເປັນຕົ້ນ ສຳລັບຜູ້ທີ່ຢູ່ໄກ ມີຫໍພັກໃຫ້ຢູ່ຟຣີ, ຄ່ານ້ຳຄ່າໄຟຟຣີ, ມີອາຫານຟຣີມື້ໜຶ່ງສາມຄາບ, ມີລົດຮັບສົ່ງຊຳເໜືອວຽງໄຊຟຣີ. ຕອນຮຽນຫຍິບຈະມີເງິນຊ່ວຍເຫຼືອ 2 ລ້ານກີບ ໄລ່ຕາມມື້ທີ່ມາຕົວຈິງ, ແຕ່ບໍ່ແມ່ນເງິນເດືອນ. ເງິນເດືອນເລີ່ມຕົ້ນ 3 ລ້ານກີບ. ເຮັດວຽກຮອດ 2 ປີ ໄລຍະຍາວຈະໄດ້ຮັບເງິນເດືອນ 5 ລ້ານກີບຂຶ້ນໄປ, ມີປະກັນສັງຄົມ, ພັກທຸກໆວັນອາທິດ, ວັນບຸນຕ່າງໆຕາມກົດໝາຍລາວ. ເອກະສານສະໝັກປະກອບມີ ສຳມະໂນຄົວ, ບັດປະຈຳຕົວ, ຮູບຕິດບັດໜຶ່ງເບີ. ທ່ານທີ່ມີຄວາມສົນໃຈສາມາດຕິດຕໍ່ສອບຖາມຂໍ້ມູນເພີ່ມເຕີມໄດ້ທີ່ໝາຍເລກໂທລະສັບ 030 4714 968, 020 9521 6393, 020 9236 5693.